ຄືນນີ້ເຮົາຢູ່ທີ່ຮອຍອານ ແລ້ວຄຳຖາມຄືເຮົາຈະກິນຫຍັງ? ເຮົາເລີຍມາກິນຕາມໄວລຸ້ນຫວຽດນາມທີ່ເຂົາຣີວິວໄວ້ເນາະ. ອັນທຳອິດກໍຄືຍຳໜັງໝູ, ເພິ່ນຈະເອົາໜັງໝູມາຍຳມາຊອຍ ແລ້ວກໍຍຳໃສ່ກັບຜັກແພວ ແລ້ວກໍໝາກຫຸ່ງຂູດທຸກຄົນ. ລາຄາບໍ່ແພງເນາະ ປະມານ 25-30 ພັນດົງນີ້ແຫຼະ. ໃຊ້ເວລາບໍ່ດົນເນາະ ກໍໄດ້ມາແລ້ວ. ເຮົາກໍໄປຮ້ານອື່ນຕໍ່. ຮ້ານຕໍ່ມາເຮົາກໍແວ່ຊື້ເຂົ້າໄກ່ເມືອງຮອຍອານ ກໍເປັນອີກໜຶ່ງຮ້ານດັງທີ່ໄວລຸ້ນຫວຽດນາມຣີວິວໄວ້. ຮ້ານເພິ່ນຈະຢູ່ໃນຫ້ອມແບບນີ້ທຸກຄົນເນາະ, ຫ້ອມນ້ອຍໆ ຄືເກົ່າທຸກຄົນ. ເຮົາກໍຊື້ໃສ່ກ່ອງເນາະ ເອົາໄປກິນບາດດຽວພ້ອມກັນກັບຫຼາຍໆເມນູ. ຕໍ່ມາເຮົາມາແວະຊື້ເຂົ້າຈີ່ຮ້ານດັງຂອງເມືອງຮອຍອານ ແບັງໝີ່ເຝີ. ແຕ່ວ່າທຸກຄົນເບິ່ງແມ ຄົນມັນບັກຫຼາຍໆໜຶ່ງ ລຽນຄິວ ປ້າໂຕ ບັກຍາວ, ກໍເລີຍວ່າພັກຜ່ອນກ່ອນ ມື້ອື່ນຈັ່ງວ່າກັນໃໝ່ຊະ. ແລະອີກໜຶ່ງເມນູເນາະ ໂຕນີ້ເປັນຊີ້ນປີ້ງ ຄ້າຍໆກັບແໜມເໜືອງ ເປັນຮ້ານດັງເນາະ ແຕ່ວ່າບໍ່ແມ່ນຮ້ານນີ້. ຮ້ານດັງນະແມ່ນຄົນຫຼາຍແຮງ, ເຮົາເລີຍມາແວະຮ້ານນີ້ແທນເນາະ. ເພິ່ນຂາຍຄືກັນ ແຕ່ບໍ່ຮູ້ແຊບບໍ່ແຊບເນາະ, ແຕ່ວ່າເຮົາມາລອງແລ້ວ. ເຮົາສັ່ງຢ່າງລະຫ້າໄມ້, ມັນຈະມີຊີ້ນທຳມະດາກັບຊີ້ນແບບແໜມເໜືອງເດ້. ເຮົາສັ່ງຢ່າງລະຫ້າໄມ້ ແຕ່ເພິ່ນເອົາຊີ້ນໂຕທຳມະດານະເຈັດໄມ້ ແລະໂຕເປັນແໜມເໜືອງນະສາມໄມ້ໃຫ້ເຮົາ. ເຮົາກໍງົງວ່າສັ່ງຢ່າງລະຫ້າ ເພິ່ນເອົາມາແບບນີ້ ກໍບໍ່ຄິດຫຍັງ ກໍກິນ. ກິນເພິ່ນວ່າ ອ້າວ ໂຕຊີ້ນທຳມະດາແມ່ງສົ້ມວ່າ ສຳພໍແລ້ວຈັ່ງເອົາໃຫ້ເຮົາເຈັດໄມ້ ຊິແມ່ນຢາກຂາຍໃຫ້ມັນເບິດໄວຕິ. ເຮົາບໍ່ໂອເຄ ເຮົາກໍເລີຍໄປຖາມວ່າ ມັນຢາກສົ້ມໆໂຕນີ້ນະ ມັນຄືເປັນແນວນັ້ນ? ເພິ່ນກໍບໍ່ຕອບ ແລ້ວກໍມີແຕ່ປ່ຽນໃຫ້ເຮົາຫັ້ນນະ ໂດຍທີ່ບໍ່ເວົ້າບໍ່ວ່າ. ໂອ້ ຮູ້ສຶກວ່າບໍ່ໂອເຄເວີຍ. ດຽວເຮົາມາໃຫ້ຄະແນນເມນູຍຳໜັງໝູນີ້ 7 ຄະແນນເນາະ, ມັນຈະຕິດໄປທາງຫວານແດ່ທຸກຄົນ. ຄັນເຜັດຂຶ້ນກວ່ານີ້ຊິໂອເຄເລີຍ. ມັນກອບໝາກຫຸ່ງເດ້ ກອບໆ. ສ່ວນເມນູເຂົ້າໄກ່ນີ້ເຮົາໃຫ້ 7 ຄະແນນທຸກຄົນ, ຍັງບໍ່ຖືກລົດຊາດປາກເຮົາປານໃດເນາະ, ອອກໄປທາງຫວານຄືເກົ່າ. ຈົບ EP ນີ້ທຸກຄົນ, ເຈີກັນໃໝ່ EP ໜ້າ.